ບໍ່? ແມ່ນບໍ່? ປະມານສ່ຳນີ້ແຫຼະ. ຫຼືວ່າຫຍັບມາປະມານ 70 ກໍໄດ້ ຄັນເຮົາບໍ່ຢາກເອົາແປະກໍຢ້ານວ່າ ມາເວົ້ານີ້ຊະ ມັນຈັ່ງສຳບາຍເນາະ. ບໍ່ ນີ້ຂ້ອຍຢາກໃຫ້ເຈົ້າອັນນີ້ນະ ຫາແປ້ນມາໃສ່ນີ້ຈັກໜ້ອຍແຫຼະ ຢາກຖອກໃຫ້ມັນ ຂ້ອຍເຮັດໃສ່ໃຫ້ນີ້ນະ ຢາກຖອກໂອບຂຶ້ນນີ້ໜ້ອຍໜຶ່ງແຫຼະ ນີ້ເຮົາຊິເຄ່ຍດິນທຳມະດາລົງຈັ່ງຊີ້ນະ ໄດ້ບໍ່? ເຮັດໃຫ້ແດ່ເດີ. ນີ້ລະ ເຮົາບໍ່ໄດ້ນັ້ນດອກ ເຮົາເອົາ ເພາະໂຕນີ້ມັນໃກ້ຢູ່ແລ້ວເນາະ ເຮົາມີແຕ່ຕອກມາໃສ່ກັນນີ້ ນີ້ ເຮົາກໍຖອກໃຫ້ມັນກາຍຂີ້ດິນຂຶ້ນມາໜ້ອຍໜຶ່ງນີ້ນະ. ປະມານໃດ? ເອົາປະມານແບບວ່າໃຫ້ມັນກາຍຂີ້ດິນຂຶ້ນມາ ເພາະວ່າຊິໃຫ້ເຂົາເຄ່ຍຂີ້ດິນຖົມຫັ້ນນະ. ໂຕນັ້ນເດ້ ບໍ່ໄດ້ຂຶ້ນບໍ່? ໂຕນັ້ນນະ ມັນ ຄັນຂຶ້ນໄດ້ກໍຂຶ້ນຢູ່ ຫາກໂຕນັ້ນມັນຕື້ນແດ່ຫັ້ນນະ ເຮົາເທເອົາກໍໄດ້. ຄັນເຈົ້າຂຶ້ນໂຕນີ້ ເຈົ້າ ໂຕນັ້ນກໍເຈົ້າໄດ້ຂຶ້ນອີກນະ 2 ແມັດບໍ່? ບໍ່ 2 ແມັດພັດພໍດີພຽງດິນອີກຄືເກົ່າຫັ້ນແຫຼະ ໃຫ້ມັນກາຍໜ້າດິນນີ້ຊະ ເພື່ອເຂົາເຄ່ຍຖົມ. ເອົາແມັດ 90 ນີ້. ແມ່ນໆໆ ເຮົາເທພື້ນພໍດີແມັດ 90. ແມ່ນ ເຫຼັກຕະປູແລ້ວບໍ່ນີ້? ຕອກແລ້ວບໍ່ເຫຼັກຕະປູ? ຍັງ. ເພິ່ນຢາຍໄວ້ຊື່ນີ້ ອັນນີ້ກໍຄືນີ້ແຫຼະນີ້ ແລ້ວຈັ່ງໃຫ້ເພິ່ນມາຈິກບ່ອນນີ້ໃຫ້ອີກ ມາຈິກໂສດເຮືອນໃໝ່ກ່ອນ. ອຶບ ຈັບນີ້ເດີ ຍັງໄງ ປ້າ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ສູ່ໝ່ອງສູ່ບ່ອນເດີ ວ່າ FC ທັງຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ເອົ້າ ຕອນນີ້ກໍຍັງຢູ່ທາງເຮືອນນ້ອງລົດຈະນາພີ່ນ້ອງເອີຍ ທາງຊ່າງເພິ່ນນັ້ນຍ້າຍຂາວແລ້ວແລ້ວພີ່ນ້ອງ ເພິ່ນຍ້າຍຂາວແລ້ວແລ້ວແຫຼະ ຍັງແຕ່ຕັດສົ້ນເນາະ ຍັງແຕ່ຕັດສົ້ນເພິ່ນ. ຕອນນີ້ກໍຖືວ່າຍ້າຍແລ້ວແລ້ວ ຍ້າຍຂາວແລ້ວ ຍັງແຕ່ຕັດສົ້ນ ແລ້ວກໍຊິໃຫ້ເພິ່ນຄິດໄລ່ແນວມຸງນຳເລີຍພີ່ນ້ອງເອີຍ. ຄິດໄລ່ແນວມຸງນຳວ່າຊິປະມານຈັກແຜ່ນ ຈັກແຜ່ນເນາະ. ຄືທີ່ສາວບຸນໄດ້ເວົ້າອອກໄປພີ່ນ້ອງເນາະ ຂ້າງນີ້ເຮົາກໍຊິໃສ່ ເບິ່ງເດີພີ່ນ້ອງເດີ ຂຶ້ນໄປເທິງບໍ່ຖືກ ຂ້າງນີ້ ຂ້າງນີ້ເຮົາກໍໃສ່ປະຕູ ໃສ່ໜ້າຕ່າງ ຂ້າງນີ້ກໍໃສ່ເນາະ ສ່ວນທາງຫົວນະເຮົາຊິບໍ່ໃສ່ ແລ້ວກໍຂ້າງເຮືອນເກົ່າເພິ່ນນະກໍຄິດວ່າຢາກໃສ່ເປັນຄູ່ຫັ້ນນະ ຢາກໃສ່ຄູ່ໜຶ່ງ ແລ້ວກໍວ່າດ້ານໜ້າທາງນີ້ເນາະ ດ້ານໜ້າທາງນີ້ ດຽວຊິພາມາເບິ່ງເດີພີ່ນ້ອງ ສ່ວນດ້ານໜ້າທາງນີ້ ຫ້ອງນີ້ກໍວ່າຊິໃສ່ຄູ່ໜຶ່ງວ່າຊັ້ນນະ ຫ້ອງນີ້ຄູ່ໜຶ່ງ ຫຼືວ່າໄວ້ຊື່ດອກພີ່ນ້ອງເອີຍ. ດຽວເຮົາຊິອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ ຕອນນີ້ເພິ່ນ ທາງຊ່າງເພິ່ນກໍລົງມາແຕ່ເທິງເຮືອນແລ້ວຫັ້ນນະ ເພາະວ່າເພິ່ນຍ້າຍຂາວແລ້ວ ແລ້ວເພິ່ນກໍເລີຍລົງມາ. ສ່ວນໂຕນີ້ນະ ເຮົາຊິໃສ່ໜ້າຕ່າງພີ່ນ້ອງນີ້ ຂ້າງນີ້ນີ້ 5 ແມັດ ວ່າເຮົາໃສ່ສອງ ແບບວ່າໃສ່ຄູ່ໜຶ່ງບໍ່ ຫຼືວ່າໃບດຽວບໍ່ເນາະ ອັນນີ້ກໍຟັງເບິ່ງ ແລ້ວແຕ່ທາງຜູ້ໃຫຍ່ເພິ່ນຊິວ່າຈັ່ງໃດ ທາງເຮົາກໍໄດ້. ປົກກະຕິຜົມຫຍັງກໍໄດ້ ແລ້ວແຕ່ ກໍຊິພາເບິ່ງ ນີ້ສ່ວນທາງນີ້ເນາະ ຂ້າງເຮືອນເກົ່າລາວນີ້ ວ່າຢາກໃສ່ຄູ່ໜຶ່ງວ່າຊັ້ນ ສ່ວນປະຕູໃຫຍ່ນີ້ ວ່າຊິໃສ່ໃບດຽວວ່າຊັ້ນນະ ປະຕູໃຫຍ່ເພິ່ນຊິໃສ່ອັນດຽວວ່າຊັ້ນເນາະ. ຕອນນີ້ຫຼືວ່າເພິ່ນຂຶ້ນຂາວແລ້ວຮຽບຮ້ອຍພີ່ນ້ອງ. ເມືອປານພຸ້ນນະ ດຶງຂຶ້ນໂລດ. ບໍ່ໃຫ້ມັນຕີງນະ ບໍ່ໃຫ້ຈັງຕີງ. ຮຽບຮ້ອຍເນາະ ຂາວ ຮຽບຮ້ອຍ ຍັງແຕ່ຕັດສົ້ນບໍ່ບັດນີ້? ແມ່ນ. ຍັງແຕ່ຕັດສົ້ນ ສ່ວນບ່ອນນີ້ເຮົາຊິເຮັດຄັນໄດຂຶ້ນພີ່ນ້ອງ ບ່ອນນີ້ເຮົາຊິເຮັດຄັນໄດຂຶ້ນແນວນີ້ເນາະ ເຮົາຊິຂຶ້ນຊີ້ນະ ຄັນໄດ ເພາະວ່າຄັນເຮົາຊິກ່າຍເຂົ້າຊີ້ ອັນນີ້ເຮົາຊິເຮັດບ່ອນເອົາຄັນໄດຂຶ້ນ. ບັດນີ້ເພິ່ນຊິຕັດກ່ອນບໍ່ ຫຼືວ່າແນວໃດ? ອີປ້າກ້າເຮີ້ຍ. ຕັດຕົວນີ້ມາບ່ອນຕໍ່ໃສ່ກ້າ ບ່ອນຄັນໄດນີ້ນະ ບ່ອນ ກ້າ ກ້າ ອີປ້າກ້າເຮີ້ຍ. ໄປດອກ ຕັດກະເອົາ ຖືວ່າຢາຍແລ້ວແລ້ວພີ່ນ້ອງເອີຍ ບາດນີ້. ຄັນໄປ ໄປອີກ ໂທເຕີກໍໄປມາມຸນງານ ໄປມີອາກາເລີຍ ເຂົາໄປອາຈານ. ເອົາຕົວນັ້ນບໍ່ຕັດບາດນີ້ ແນວໄວມັນບໍ່ເອົາບໍ່? ບໍ່ ມັນຕັດຍາກ. ຕົວນັ້ນມັນຕັດຍາກ. ເຈົ້າໝາຍໄວ້ແລ້ວເຈົ້າເອົາສຽບອອກ. ເພິ່ນຊິຕັດສົ້ນອອກ ໃຫ້ຕັດອອກແລ້ວກໍມີແຕ່ໄລ່ໃຫ້ເຮົາວ່າຈັກແຜ່ນ. ອໍ ດິງຊົນໜຶ່ງ ແລ້ວກໍດິງຊົນນັ້ນ ແລ້ວກໍເອົາເຊືອກມັດຕອກດິງດວງໜຶ່ງ ຈັ່ງຂີດໃສ່. ໃຜຊິໄປຂີດນຳ ໄປແລ້ວໃໝ່ແລ້ວວ່າ. ຄືວ່າຢາຍແລ້ວ ແລ້ວເຫຼືອແຕ່ມຸງບາດນີ້ ກັບຕັດສົ້ນອອກ. ຂີດຊົນນີ້ ແລ້ວໄປຂີດຊົນນັ້ນ ເອົາເຊືອກດຶງ ຄືເຮົາດຶງ. ປວດໂຕ. ຕອນນີ້ວ່າປວດຂາແຮງ. ໃຫ້ເຂົ້າບ້ານກິນ ໃຫ້ເຂົ້າບ້ານກິນຜັກ. ອ່ະ ພີ່ນ້ອງເອີຍ ໄປຊິກຽນກ່ອນບາດນີ້. ພໍຕັດໄດ້ ໃຫ້ເພິ່ນຕັດສົ້ນຕັດຫຍັງກ່ອນ. ມີແຕ່ໄລ່ແນວມຸງ ມັນຊິຕົກຢູ່ຈັກແຜ່ນ. ຕັດສົ້ນ ບັດຕັດສົ້ນຕັດຫຍັງແລ້ວ ແລ້ວໃຫ້ໄລ່ ຄັນວ່າໄລ່ໄດ້ແລ້ວກະ ຄັນຂ້ອຍເມືອກ່ອນກະໂທບອກເອົາ ຈົດໃສ່ເຈ້ຍເດີ. ເບິ່ງເຈ້ຍແລ້ວໃຫ້ທາງອັນພໍ່ບ້ານເພິ່ນສົ່ງໃຫ້ຂ້ອຍກໍໄດ້ ຈົດເອົາ. ຝາເຊື້ອລາໄລ່ຄັກແລ້ວບໍ່ ທີ່ເຈົ້າສົ່ງໃຫ້ຂ້ອຍ? ໄລ່ໃໝ່. ນີ້ລອງໄລ່ໃໝ່ເດີ ລວມທັງເບິດທັງມວນມັນຊິຕົກສ່ຳໃດ. ເຈົ້າຫັ້ນໃຫ້ແອມຕົວນີ້ ໃຫ້ແອມເບິ່ງນີ້ ມັນກໍ ແມ່ນ ບໍ່ໄດ້ໄລ່ຕົວນີ້. ເຈົ້າລອງໄລ່ເບິ່ງ ໄລ່ໃໝ່ກ່ອນ. ໄລ່ເບິ່ງວ່າ ແລ້ວຊິໃສ່ວົງກົບຈັກ ວົງກົບນັ້ນ ຕາມທີ່ໄດ້ຍິນເພິ່ນເວົ້າມາເນາະ ແຕ່ເຮົາກໍຍັງບໍ່ແນ່ໃຈ ເພາະວ່າມັນຍັງບໍ່ທັນໄດ້ມີເງິນຊື້ວົງກົບ. ກະໄວ້ວ່າຂ້າງນີ້ເພິ່ນຕາມຄິດວ່າຊິໃສ່ຄູ່ໜຶ່ງ ຂ້າງທາງເຮືອນເກົ່ານີ້ ຂ້າງທາງໃຕ້ຫັ້ນ ຂ້າງທາງພຸ້ນນັ້ນໃສ່ປ່ອງໜຶ່ງ ແບບອັນດຽວຫັ້ນເດ້. ຂ້າງນີ້ເພິ່ນກໍວ່າຢາກໃສ່ຄູ່ໜຶ່ງຫັ້ນນະ ລວມເບິດນີ້ຊິປະມານຫົກປ່ອງ ປະມານຫົກປ່ອງ ແຕ່ວ່າຊິເປັນອັນດຽວຫັ້ນນະ ວົງຢືນດຽວ ວົງຢືນດຽວ. ແລ້ວກໍປະຕູໃຫຍ່ນີ້ເພິ່ນວ່າຊິໃສ່ອັນໜຶ່ງ ເພິ່ນວ່າ. ເພິ່ນຊິໃສ່ອັນໜຶ່ງພໍ ໃສ່ຫ້ອງນີ້ພໍ ເພິ່ນວ່າ ໃສ່ປະຕູດຽວເຂົ້ານຳກັນນັ້ນແຫຼະ ເພິ່ນວ່າ ເພິ່ນເວົ້າ. ພີ່ນ້ອງເອີຍ ຕອນນີ້ທັງຊ່າງທັງຫຍັງເພິ່ນລົງແລ້ວເນາະ ໃຫ້ເພິ່ນແທກເບິ່ງໃຫ້. ອັນນີ້ບ່ອນເຮົາຊິເຮັດຂັ້ນໄດ ຄືທາງແມ່ລົດຈະນາ. ໂດຍ ສະບາຍດີ. ເດືອນລະລະ ຍັງບໍ່ມີໃຜຂາຍໃຫ້ມັນ. ວ່າຊິເຮັດຂັ້ນໄດຂຶ້ນຂ້າງນີ້. ມັກຢູ່ບໍ່ ຂັ້ນໄດຂຶ້ນຂ້າງນີ້? ໂດຍ ມັກຢູ່. ມັກຢູ່ບໍ່? ໂດຍ. ຢ້ານວ່າຢາກກາດຂຶ້ນຊີ້ເລີຍໂລດ. ບໍ່ ແບບນີ້ກໍໄດ້ແລ້ວ. ໄດ້ບໍ່? ບໍ່ໄດ້ຕິ ບໍ່ໄດ້ຫຍັງບໍ່ ເຮືອນຊານນີ້? ບໍ່ໄດ້ຕິ ບໍ່ໄດ້ຫຍັງດອກ. ເພິ່ນວ່າ ຄັນວ່າໃສ່ປະຕູບານໜຶ່ງນີ້ ເຈົ້າບໍ່ໄດ້ວ່າຫຍັງບໍ່? ບໍ່ໄດ້ຕິ ບໍ່ໄດ້ຫຍັງບໍ່? ບໍ່ ບໍ່ໄດ້ຕິດອກ ແລ້ວແຕ່ເພິ່ນຊິໃສ່ໃຫ້. ເອີ ແລ້ວແຕ່ເພິ່ນຊິໃສ່ໃຫ້ ໂດຍ ແລ້ວເພິ່ນຊິເຮັດໃຫ້. ໂດຍ. ແຕ່ວ່າເງິນຊື້ປະຕູເຮົາຍັງບໍ່ມີ ພີ່ນ້ອງ ຊື້ວົງກົບ ຫຼືວ່າບານປະຕູຫຍັງຍັງບໍ່ມີເນາະ. ຕາມທີ່ວ່າເພິ່ນຊິໃສ່ ຄືຊິໃສ່ຫ້ອງນີ້ ແລ້ວກໍພຸ້ນເທິງຫົວນີ້ບໍ່ໄດ້ໃສ່. ໂດຍ. ເທິງຫົວນີ້ຊິບໍ່ໄດ້ໃສ່ດອກພີ່ນ້ອງເອີຍ. ອັນນີ້ຄືບ່ອນເຮົາຊິເຮັດກ່າຍຂັ້ນໄດຂຶ້ນ ແລ້ວກໍຖືວ່າຫຼັງຄາກໍຊິຫຍັບອອກມາຈັກໜ່ອຍ. ອັນນີ້ເປັນແປ້ນປູຂອງເພິ່ນນີ້ກໍຕາມນີ້ເລີຍພີ່ນ້ອງເອີຍ. ເພິ່ນຕອກເຫຼັກຕະປູແລ້ວບໍ່ນີ້ເນາະ? ຕອກເຫຼັກຕະປູແລ້ວບໍ່ນີ້? ຕອກແລ້ວບໍ່ເຫຼັກຕະປູ? ຍັງ. ເອີ ເພິ່ນຢາຍໄວ້ຊື່ນີ້. ອັນນີ້ກໍຄືນີ້ແຫຼະນີ້ ແລ້ວຈັ່ງໃຫ້ເພິ່ນມາຈິກບ່ອນນີ້ໃຫ້ອີກ ມາຈິກສົ້ນໄວ້ນຳ ຈິກສົ້ນໃຫ້ນຳນີ້ເດີ ຢ້ານລືມ. ນີ້ເພິ່ນຍັງຊິຈິກຊິຕອກ. ອັນນີ້ເພິ່ນພັກຜ່ອນພີ່ນ້ອງ ເພິ່ນຂຶ້ນຕາກແດດດົນແລ້ວ ເພິ່ນກໍເລີຍພາກັນລົງມາພັກຜ່ອນ. ອັນນີ້ກໍໄດ້ ມີແຕ່ອັນນີ້ແຫຼະນີ້ ຫາແປ້ນມາໃສ່ຊິ ໃສ່ຂ້າງຊີ້ນະພີ່ນ້ອງເອີຍ. ຄວາມໝາຍໃສ່ໄປຊິ ເຮັດເປັນບໍ່ເຈົ້າ? ເຮັດໄດ້ບໍ່? ໃສ່ຂ້າງອັນນັ້ນ ຊິ ເຮົາອ້ອມໃສ່ເສົາຊີ້ນະ ໃຫ້ມັນກາຍຂີ້ດິນຂຶ້ນມາຊີ້. ຫຍັບລູກອີ່ຫຼ້າ ຢ່າບັງລູກ. ເຮົາອ້ອມໃສ່ຊີ້ ໄດ້ ເຮັດໃສ່ຊີ້ນະ. ຂ້າງນີ້ມັນຫອມແລ້ວ ເຮົາກໍບໍ່ໃສ່ກໍໄດ້ ເອົາແຕ່ໂຕມັນກວ້າງຊີ້ນະ ເອົາພໍໃຫ້ມັນເທເອົາໃສ່ກັນນີ້. ໄດ້ ຄວາມຄິດຂອງຂ້ອຍນະນີ້ ເຮົາກໍບໍ່ໄດ້ຍ່າງເອົາພີ້ເດີ ຄືໂຕນີ້ເນາະ ໂຕນີ້ກໍມັນ ອັນນີ້ເຮົາກໍເອົາມາແຕ່ນີ້ ເອົາມານີ້ ແລ້ວກໍມາໃສ່ນີ້ ແລ້ວກໍຖອກຮັດອັນນີ້ ພໍດີໃຫ້ມັນວິດຂີ້ດິນນີ້ ໃຫ້ສູງວິດຈາກຂີ້ດິນນີ້. ເຈົ້າ ໃຫ້ເພິ່ນນັ້ນເຮັດໃຫ້ໄດ້ບໍ່? ລອງຄຸຍກັບເພິ່ນເບິ່ງ. ໂດຍ. ເປັນຫຍັງເຮົາໃສ່ແລ້ວເຮົາຈັ່ງຈະໄດ້ຖົມຂີ້ດິນນະ ຖົມຂີ້ດິນຂຶ້ນພຽງນະ ເຮົາຈັ່ງຈະໄດ້ເທພື້ນ. ເອົາ ຢ້ານວ່າບໍ່ເຂົ້າໃຈ ເຮົາເອົາສ່ຳນີ້ພໍ ທາງນີ້ມັນຫອມຢູ່ແລ້ວ ເຮົາເທາະໃສ່ກັນເລີຍ ລະຫວ່າງໂຕນີ້ ໂດຍ ເວັ້ນອອກຊີ້ນະ. ໂດຍ ໂດຍ. ຄືຊີ້ແຫຼະນີ້ ແຄ່ໃຫ້ຖອກໃຫ້ມັນວິດໜ້າດິນອັນນີ້. ແມ່ນໆ ໃຫ້ມັນວິດໜ້າດິນ ເພາະວ່າເຮົາຊິໄດ້ເອົາຂີ້ດິນຖົມຂຸມເດ້ ໃຫ້ມັນວິດຊິ ປະມານນີ້ເນາະ ວິດໜ້າດິນເຮົາຊິໄດ້ນີ້. ໂດຍ. ໃຫ້ມັນວິດນີ້. ເຮົາຊິໄດ້ຖົມມັນພຽງ ແລ້ວບັດນີ້ເວລາເຮົາເທປູນນະ ມັນກໍຊິນັ້ນຂຶ້ນນະ ເຈົ້າກໍກະວ່າມັນ ນີ້ຄວາມຄິດຂ້ອຍ. ໂດຍ ໂດຍ. ຄືທາງນີ້ຄືກັນນີ້ນະ ໂຕນີ້ກໍໄຄຢູ່ ມັນເຈາະຊີ້ ຂ້າງມັນເຈາະນີ້ ມັນເຈາະຢູ່. ແມ່ນ ຄືທີແລກນີ້ມັນໃຫຍ່ໂພດ ເຮົາຊິຖົມລົງໄປແບບປວກນີ້ແຫຼະເນາະ ຄືວ່າເລື່ອງທີ່ເຮົາບໍ່ເອົາຕີນເສົາ ຄືວ່າເຮົາບໍ່ມີເງິນຊື້ຕີນເສົາ ພີ່ນ້ອງເອີຍ. ໂດຍ. ເຮົາບໍ່ມີເງິນຊື້ຕາມຕີນເສົາ ແລ້ວເຮົາເຮັດຕາມງົບຕາມເງິນ ຕາມທີ່ທາງຜູ້ໃຫຍ່ເພິ່ນໃຫ້ມາ. ຕັກດິນ. ເຮົາ ໄປລູກໄປ. ຕັກດິນ. ຄືຂີ້ດິນກໍຄັນເຮົາຢາກໃສ່ ເຮົາກໍໃສ່ກ່ອນ ເຮົາກໍຢ່າຟ້າວຖົມ ອັນນັ້ນບໍ່ຟ້າວຖົມ. ໂດຍ. ຢ້ານວ່າມັນຖົມແລ້ວຢ້ານຂີ້ດິນ ເບິ່ງນີ້ແຫຼະ ພະຍາຍາມເບິ່ງບໍ່ໃຫ້ປວກຂຶ້ນເທິງ ເພາະວ່າເຮືອນໃໝ່ມັນປວກມັນຫອມ. ໂດຍ. ມັນຫອມ ເວລາເຮົາຂຸດກະບ່ອນແລ້ວມັນມີປວກ ເຮົາບໍ່ເອົາແລ້ວ. ໂດຍ. ໜ້ານີ້ບໍ່ເຫັນປວກຂຶ້ນມາດອກ ໜ້ານີ້ຂຸດ. ເບິ່ງຫັ້ນແຫຼະ ເຮົາພະຍາຍາມເບິ່ງເອົານີ້ແຫຼະ. ເພິ່ນກໍຍ້າຍຂ່າວແລ້ວແຫຼະຕອນນີ້ ນີ້ອອກມາເບິ່ງຄືກັນ. ດຽວຕອນນີ້ກໍເພິ່ນຍ້າຍເຂົ້າ ເພິ່ນຍ້າຍເຂົ້າແລ້ວ ມີແຕ່ຊິໃຫ້ເພິ່ນຕັດອອກ. ຂ້າງນີ້ເຮົາກໍຊິໃສ່ອັນໜ້າຕ່າງຢູ່ນີ້ ສອງຂ້າງນີ້ກັບຕົວໜ້ານີ້. ໂດຍ. ຄວາມຄິດນະ ຫຼືວ່າບໍ່ໃສ່ບໍ່? ຊິໃສ່ກະ ຢ້ານວ່າມີເງິນມີຄຳຕໍ່ໄປມື້ໜ້າ. ໂດຍ. ຢ້ານວ່າເຈົ້າຢາກອັນຕໍ່ອອກມາພີ້ອີກ. ໃຫ້ເພິ່ນຕັດ ໃຫ້ເພິ່ນນັ້ນໃຫ້ ແລ້ວຈັ່ງຊິໃຫ້ເພິ່ນຈົດໃຫ້. ໄປ ດຽວຊິຂຶ້ນເບິ່ງທາງເທິງກ່ອນພີ່ນ້ອງເອີຍ ຂຶ້ນເບິ່ງທາງເທິງກ່ອນ ເພາະວ່າ ເບິ່ງດູ ເພິ່ນຍັງບໍ່ທັນໄດ້ຕອກໄດ໋ນີ້ ຄວາມຊ່າງເພິ່ນບໍ່ຢູ່. ເອົາຄັນໄລ່ມາ ໄປ ພາກັນຂຶ້ນເບິ່ງກ່ອນ. ເດັກນ້ອຍຢ່າຂຶ້ນເດີ. ພີ່ ເອົາມາກາດເຊິງຕົວນີ້ ມັນຊິໄລ່ ຄັນໄດ ເອົາຄັນໄດໄປຊີ້ຂຶ້ນກໍໄດ້ແຫຼະເນາະ. ໄດ້. ເບິ່ງ ຂຶ້ນເບິ່ງກ່ອນເດີພີ່ນ້ອງເດີ. ຖືຂຶ້ນເລີຍແລ້ວກະເທີນ. ໂອ້ ເບິ່ງ ຂຶ້ນເບິ່ງກ່ອນ ຂຶ້ນເຮືອນໃໝ່ກ່ອນ. ອຶບ ຈັບນີ້ເດີ. ຍັງໄງ ປ້າ ຂຶ້ນມາຄັກກະລີ. ນີ້ເດ້ພີ່ນ້ອງ ໂອ້ ເຕີ ຄັກອີ່ຫຼີເນາະ. ອັນນີ້ເພິ່ນຍັງບໍ່ທັນໄດ້ຕອກເຫຼັກຕະປູພີ່ນ້ອງເອີຍ. ຍັງບໍ່ທັນໄດ້ຕອກເລີຍ. ແມ່ນ ເພິ່ນທັນໄດ້ຕອກ ລະວັງໄຫຼເດ້. ເອີ ເອົາ ເອົາເລີຍ ໄຫຼ. ອ່ະ ພີ່ນ້ອງເນາະ ຢາກຂຶ້ນມາອັບເດດເບິ່ງທາງເທິງ. ແຕ່ຄັກອີ່ຫຼີ ແປ້ນກ້ຽງມື້ນີ້ ເພິ່ນຢາຍແລ້ວແລ້ວ ເຂົ້າຢາຍແລ້ວ ຍັງແຕ່ຕັດສົ້ນ ບັດນີ້ຍັງແຕ່ຂຽນ. ບ່ອນນີ້ກໍຄືເພິ່ນນັ້ນຊິຕໍ່ໄມ້ ຕໍ່ແປ້ນພີ່ນ້ອງເອີຍ. ເພິ່ນຊິກຽນໃຫ້ມັນສະເໝີກັນນະ ເພິ່ນກໍຊິຕໍ່ບ່ອນດຽວເລີຍຫັ້ນນະ ບໍ່ເປັນຫຍັງ ໄມ້ມັນພຽງກັນ. ເພິ່ນເປັນຈັ່ງໃດ ຄັກຢູ່ບໍ່? ຄັກຢູ່. ໂອ້ ດຽວໄປທາງນັ້ນດູ ຕ່າງກັນໄດ໋ບາດນີ້. ໂດຍ ຕ່າງເລີຍ. ຕ່າງກັນບໍ່ບາດນີ້ ໂຕນີ້ກັບໂຕນະ? ຕ່າງກັນເລີຍ ແຕກຕ່າງກັນຫຼາຍເທົ່າເລີຍ. ມາເລີຍພີ່ນ້ອງເອີຍ ຖ້າເບິ່ງບຸນບໍ່ເຂົ້າມາຮອດເຈາະເຖິງ ບໍ່ມາເຫັນມາພົບພໍ້ເດັກນ້ອຍເຂົາກະຍັງຢູ່ປ່າຢູ່ດົງ ໄປຫາຂຽດຫາກົບຢູ່ຫາໜໍ່ໄມ້ ຄ່ຳຈັ່ງເຫັນເຮືອນແຕ່ລະມື້ແຕ່ລະເທື່ອກະ ແຕ່ເພິ່ນຜູ້ໃຈດີມາພົບພໍ້ນີ້ກະສາທຸບຸນຄຸນຫຼາຍໆ ໂດຍ ທີ່ເພິ່ນມາພົບມາພໍ້ ທີ່ເພິ່ນຍັງເຫັນວ່າຄວາມທຸກຄວາມຍາກຢູ່ ເພິ່ນດຶງເພິ່ນຊ່ວຍເນາະ ເພິ່ນເຂົ້າມາດຶງມາຊ່ອຍ ໃຫ້ພົ້ນຈາກທຸກຈາກຍາກ ຖືວ່າຂອບຄຸນ ຂອບຄຸນຫຼາຍໆ ຜູ້ຜູ້ຄົນຜູ້ໃຫຍ່ໃຈດີກໍໄດ້. ໂດຍ ນີ້ແຫຼະພີ່ນ້ອງເອີຍເນາະ ຄົນເຮົາບຸນວາສະໜາເພິ່ນວ່າ ພີ່ນ້ອງເອີຍ ທຳບຸນໄວ້ແຕ່ຊາດແຕ່ກີ້ພຸ້ນແຫຼະ ຜູ້ໃຫຍ່ເພິ່ນຈັ່ງຍື່ນມືເຂົ້າມາຊ່ອຍໃນຊາດນີ້. ໂດຍ ທັງທີ່ລູກຫຼານເພິ່ນກໍບໍ່ແມ່ນ ພີ່ນ້ອງເອີຍ ເພິ່ນມາຊ່ວຍເຮົານີ້ກໍ ໂອ້ ເພື່ອຄົນ ເພື່ອຜູ້ໃຫຍ່ເພິ່ນຊິມາພົບມາພໍ້ມາຊ່ວຍຄົນຄົນໜຶ່ງນະ ບໍ່ໄດ້ແມ່ນວ່າເລື່ອງງ່າຍໆ. ໂດຍ ຄົນທຸກຄົນຍາກ ແມ່ນ ບໍ່ມີແຕ່ເຮົາ ແມ່ນ ມີຫຼາຍຄົນ ມີຫຼາຍຄົນ ແມ່ນ ມີຫຼາຍຄູ່ຫຼາຍຄົນ ແຕ່ວ່າເພິ່ນກໍຍັງມາຮອດມາເຖິງເຮົາ ຖືວ່າເຮົາກໍ ພີ່ນ້ອງເອີຍເນາະ ກຳລັງລົມກັນເມື່ອກີ້ນີ້ ຊ່າງທາງພຸ້ນກໍໂທມາ ເພິ່ນຊິຂຶ້ນໂຄງຫຼັງຄາເຮືອນນ້ອງເຕັ້ນວ່າຊັ້ນ ພີ່ນ້ອງເອີຍ. ທາງພຸ້ນກໍ ອ້າວ ດີໃຈນຳທັງສອງທາງ ທາງແມ່ລົດຈະນາກໍໃກ້ແລ້ວ ໃກ້ຊິໄດ້ນອນເຮືອນໃໝ່ແລ້ວ ອີກບໍ່ດົນ ອີກປະມານ ໂດຍ ອາທິດໜຶ່ງ ພີ່ນ້ອງເອີຍ. ຄັນເພິ່ນໄດ້ລົງມືເຮັດນີ້ມັນກໍໄວດອກນີ້ ອັນນີ້ເພິ່ນກໍແລ້ວເບິດແລ້ວ ມີແຕ່ກຽນສົ້ນອອກຊື່ໆ ແລ້ວຈັ່ງຊິໃຫ້ເພິ່ນບອກວ່າປະມານຈັກແຜ່ນຈັກແຜ່ນເນາະ. ດີໃຈແລ້ວ ບັດນີ້ກໍເຮືອນແລ້ວ ຈັ່ງໄປຫາມັນຂຽດນະ. ໂດຍ ດີໃຈ ດີໃຈຫຼາຍໆ ດີໃຈຫຼາຍຕິ. ໂດຍ ຢ້ານແຕ່ຂຽດແລ້ວຊິບໍ່ແຊບປະ ຝົນຕົກຮຳເດ້. ໄປລົງລຸ່ມກ່ອນ ລົງລຸ່ມກ່ອນພີ່ນ້ອງເອີຍ ຂຶ້ນມາເບິ່ງທາງເທິງຊື່ໆດອກນີ້ ອັບເດດເບິ່ງຊື່ໆ ພີ່ນ້ອງຢາກຂຶ້ນມາເບິ່ງເດ້. ອັນນີ້ກໍຄືຊ່າງເພິ່ນທັນໄດ້ຕອກເຫຼັກຕະປູແລ້ວ ເພິ່ນມາຢາຍໄວ້ແລ້ວ ເພິ່ນກໍຊິກຽນສົ້ນກຽນຫຍັງມັນລົງຫັ້ນນະ. ບ້ານ ເອົ້າ ພີ່ນ້ອງເອີຍ ເຮົາກໍວ່າຊິເມືອໃຫ້ທັງຊ່າງທັງຫຍັງເພິ່ນ ອັນນີ້ກໍຖືວ່າເພິ່ນຂຶ້ນຂາວແລ້ວແຫຼະເນາະ. ແມ່ນ ມີແຕ່ກຽນ ມີແຕ່ວ່າ ກຽນຊິຕັດຕີນຂາວ ແລ້ວກໍຊິໄລ່ສັງກະສີເລີຍ. ໄລ່ສັງກະສີປົກກະຕິນີ້ມັນຊິໄດ້ປະມານຫົກແຜ່ນເນາະ ຫົກແຜ່ນ ແລ້ວຄັນທັງນີ້ລວມເປັນເຈັດບໍ ເປັນ 7 ແມັດບໍ? ປະມານເຈັດແຜ່ນ. ໂດຍ ໃຫ້ໄດ້ປະມານນັ້ນແຫຼະ ແລ້ວເຈົ້ານັ້ນຈົດໄດ້ ແລ້ວໃຫ້ເຈົ້າບອກເດີ. ນັ້ນແຫຼະ ກະເລື່ອງໄມ້ຝາມັນກະເຮົາໄລ່ໃໝ່ ມັນຜິດມັນຖືກຈັ່ງໃດກະຈັ່ງວ່າກັນ ມັນກະບໍ່ເປະເບິດເດ້ພີ່ນ້ອງເອີຍເນາະ ມັນແນວບໍ່ທັນໄດ້ເຮັດ ມີແຕ່ເຮົາກະແບບໄວ້ກ່ອນຫັ້ນນະ ປະເມີນເອົາຊື່ ໆ. ໂດຍ ມີແຕ່ເຈົ້າແທກວ່າຈັກແຜ່ນ ແລ້ວກະຈັກແມັດ ໂຕຍາວຈັກແຜ່ນ ໂຕສັ້ນຈັກແຜ່ນນະ ມີແຕ່ບອກຂ້ອຍ. ເຈົ້າຊິໄລ່ຢູ່ປະມານ ໃສ່ເບິ່ງນີ້ໃສ່ 80 ບໍ່? ໂດຍ ທາງລະ 80 ໝົດເນາະ. ທາງພຸ້ນກະ ທາງພີ້ນີ້ມັນເບິ່ງ ຄັນວ່າທາງພຸ້ນເອົາປະມານ 80 ທາງນີ້ແມັດໜຶ່ງ ມັນຊິບໍ່ເປັນຫຍັງບໍ່? ແມັດໜຶ່ງກະໄດ້. ມັນຊິຕົກຢູ່ຈັກແຜ່ນ? ເຈັດແຜ່ນຄືເກົ່າບໍ່? ເຈັດແຜ່ນຄືເກົ່າເນາະ. ກວ່າແລ້ວ. ຫື? ເອົາ ທາງນັ້ນ 80 ຢູ່ໃນເຮືອນມັນມີແຕ່ 5 ແມັດເດ້ ຫົກ ເຈັດນະ ຕົກຢູ່ 7 ແມັດຄືເກົ່າ. ໃຫ້ເຈົ້າເອົາທາງນັ້ນນະແປດກໍໄດ້ ທາງນີ້ນະເອົາແມັດໜຶ່ງ ເພາະວ່າມັນມີຄັນໄດເດ້. ເອົາແບບນີ້ ກໍໄດ້ ໄລ່ເບິ່ງ ໄລ່ໃຫ້ພໍດີກັບສັງກະສີໂລດນະ. ໂດຍ ໃຫ້ເຈົ້າໄລ່ເບິ່ງ ແລ້ວກໍມີແຕ່ແທກວ່າຍາວເທົ່າໃດ ຍາວຈັກແມັດ ສັ້ນຈັກແມັດ ຂຽນລາຍລະອຽດໃຫ້ ແລ້ວຂ້ອຍຊິແວ່ຊື້ມື້ອື່ນ ສ່ຳກັນເລີຍກໍໄດ້ ໃຫ້ມັນມີເກີຍມີຫຍັງ ແບບມັນມີຄັນໄດຄັນຫຍັງຫັ້ນເດ້. ເອີ ຄັນໄດມັນກໍມີນີ້. ໂດຍ ແມ່ນ ຄັນວ່າຊິໃສ່ແຕ່ຄ່ານີ້ແມັດໜຶ່ງ ເບິ່ງນັ້ນຊິຫຼຸດ 80 ກໍແລ້ວແຕ່. ບໍ່ ສະແລ້ວສັງກະສີມັນຊິໄດ້ຫົດເຂົ້າຄືເກົ່າ ເອົາສ່ຳກັນໂລດ ສ່ຳບາຍ. ແມ່ນ ແມັດໜຶ່ງມັນກໍບໍ່ຍາວປານໃດດອກເນາະ. ບໍ່ແລ້ວເອົາສະເລ່ຍສ່ຳສັງກະສີໂລດ ເຮົາບໍ່ຕັດເລີຍເນາະ. ແມ່ນ ເອົາແບບສັງກະສີມັນເປະໂລດ ໃຫ້ມັນເປະເລີຍໂລດນະ. ແມ່ນ ມັນອອກໄປກາຍກໍບໍ່ກາຍ ທາງພຸ້ນກໍເອົາອອກ ຫຍັບໄປປະມານ ເບິ່ງດູ ຫຍັບມາດູ ຫຍັບມາພີ້ດູ. ຕະກີ້ເຮົາກະ 50 ເນາະ ຄັນ 50 ນະ ສ່ຳສົ້ນນີ້ບໍ່? ເອີ ແມ່ນບໍ່? ປະມານສົ້ນນີ້ແຫຼະ. ຫຼືວ່າຫຍັບມາປະມານ 70 ກໍໄດ້ ຄັນເຮົາບໍ່ຢາກເອົາແປດກໍຢ້ານວ່າ ມາເວົ້ານີ້ຊະ ມັນຈັ່ງສຳບາຍເນາະ. ສະເລ່ຍວ່າເຮົາແທກມາແຕ່ພຸ້ນແມັດໜຶ່ງ ແລ້ວເຫຼືອເທົ່ານີ້ ມັນເຫຼືອເທົ່າໃດກໍຢ່າມັນ ໃຫ້ພໍດີສັງກະສີເນາະ. ແມ່ນ ບໍ່ຍາກ ມັນບໍ່ຍາກ ມັນຈັ່ງສະບາຍເນາະ. ມັນເຫຼືອເທົ່າໃດກໍຢ່າ ເຮົາກໍຕັດສ່ຳນີ້ ມັນຊິເຫຼືອ 50 ຫຼື 60 ໂດຍ ໂດຍ ໃຫ້ເຈົ້າ ແລ້ວແຕ່ເຈົ້າເດີ. ເອົາຕາມນັ້ນແຫຼະ ເພາະວ່າທາງພຸ້ນມັນມີຄັນໄດ ພີ່ນ້ອງ ກໍຊິໃຫ້ມັນອອກໄປແມັດໜຶ່ງນະ. ຄັນວ່າເຮົາຊິໄລ່ຢູ່ທີ່ໄປ 80 ເທົ່ານັ້ນແມັດໜຶ່ງ ເທື່ອມັນ ໂດຍ ມັນບໍ່ພໍ ເທື່ອມັນເຫຼືອກໍຍາກອີກ. ໂດຍ ເຫຼືອກໍເສຍເງິນອີກເນາະ. ແມ່ນ ຄັນເຫຼືອມາກໍເສຍເງິນເດ້ພີ່ນ້ອງ ແນວມຸງກໍໄດ້. ມັນຊິຕັດອອກ ມັນຊິໃສ່ຫຍັງກໍໃສ່ບໍ່ໄດ້ເລີຍເດ້ມັນ. ແມ່ນ ແນວມັນແຫຼະ. ເຮົາຕ້ອງເອົາຕາມສັງກະສີ. ໂຕນີ້ເພິ່ນເອົາຄອນມັນອອກມາເທົ່າໃດນີ້? 80. ພໍດີແລ້ວ. ພໍດີ ພໍດີງາມ. ສັ້ນຫຼາຍກໍ ຍາວຫຼາຍກໍຂີ້ຮ້າຍ. ສູງສຸດກໍຂ້ອຍເຮັດກໍມີແຕ່ 80 ຫັ້ນແຫຼ້ວ. ແມ່ນ. ກາຍນັ້ນກໍບໍ່ຢາກງາມ ມັນເປັນຫາງຍາວໂພດ. ມັນສັ້ນໂພດເນາະ. ພັດເຮືອນເຮົາພັດເຮືອນນ້ອຍຫັ້ນນະ. ແມ່ນ. ມັນບໍ່ຄືເຮືອນໃຫຍ່. ມາພີ້ ຫານີ້ຄາວໜຶ່ງ ເອີຍ ແລ້ວນີ້ ບໍ່ ນີ້ຂ້ອຍຢາກໃຫ້ເຈົ້າອັນນີ້ນະ ຫາແປ້ນມາໃສ່ນີ້ຈັກໜ້ອຍແຫຼະ ຢາກຖອກໃຫ້ມັນ ຂ້ອຍຢາກ ເຮັດໃສ່ໄຮ່ນີ້ນະ ຢາກຖອກໂອບຂຶ້ນນີ້ໜ້ອຍໜຶ່ງແຫຼະ ນີ້ເຮົາຊິເຄຍດິນທຳມະດາລົງຈັ່ງຊີ້ນະ ໄດ້ບໍ່? ເຮັດໃຫ້ແດ່ເດີ. ນີ້ແຫຼະ ເຮົາບໍ່ໄດ້ນັ້ນດອກ ເຮົາເອົາ ເພາະໂຕນີ້ມັນໃກ້ຢູ່ແລ້ວເນາະ ເຮົາມີແຕ່ຕອກມາໃສ່ກັນນີ້ ນີ້ ເຮົາກໍຖອກໃຫ້ມັນກາຍຂີ້ດິນຂຶ້ນມາໜ້ອຍໜຶ່ງນີ້ນະ. ປະມານໃດ? ເອົາປະມານແບບວ່າໃຫ້ມັນກາຍຂີ້ດິນຂຶ້ນມາ ເພາະວ່າຊິໃຫ້ເຂົາເຄຍຂີ້ດິນຖົມຫັ້ນນະ. ໂຕນັ້ນເດ້ ບໍ່ໄດ້ຂຶ້ນບໍ່? ໂຕນັ້ນນະ ມັນ ຄັນຂຶ້ນໄດ້ກໍຂຶ້ນຢູ່ ຫາກໂຕນັ້ນມັນຕື້ນແດ່ຫັ້ນນະ ເຮົາເທເອົາກໍໄດ້. ຄັນເຈົ້າຂຶ້ນໂຕນີ້ ເຈົ້າ ໂຕນັ້ນກໍຈະໄດ້ຂຶ້ນອີກນະ. ເອົາຂຶ້ນ ເພາະວ່າເຮົາໂອບໄວ້ ບໍ່ຢາກໃຫ້ປວກມັນຂຶ້ນ. ເອີ ເຂົ້າໃຈຢູ່ ຄັນເຈົ້າເຮັດໃຫ້ກໍແຮງດີແລ້ວ. ສົມມຸດວ່າເຈົ້າຊິເອົາຊ່ຳນີ້ນີ້ ບໍ່ ຫຍັບລົງອີກກໍໄດ້ ຫຍັບລົງອີກກໍໄດ້. ເອີ ນີ້ ເອົາລົງອີກກໍໄດ້ ເພາະວ່າເຮົາຍັງຊິເທພື້ນຂຶ້ນຢູ່ ເຮົາພຽງແຕ່ຢາກ ນີ້ເນາະ ແມັດ 90 ເນາະ. ເອີ ລອງເບິ່ງ ລອງກະເບິ່ງຫັ້ນນະ. ເອີ ຊິເອົາ 2 ແມັດບໍ່? ບໍ່ 2 ແມັດພັດພໍດີພຽງດິນອີກຄືເກົ່າຫັ້ນແຫຼະ ໃຫ້ມັນກາຍໜ້າດິນນີ້ຊະ ເພື່ອເຂົາເຄຍຖົມ. ເອົາແມັດ 90 ນີ້. ແມ່ນໆໆ ເຮົາເທພື້ນພໍດີແມັດ 90. ແມ່ນນີ້ແຫຼະ ຫາແດ່ນະ ມື້ເຮັດມື້ຫຍັງກໍຊິຊື້ແນວກິນແນວຢູ່ມາສູ່ກິນຢູ່. ຕ່າງຫານີ້ແຫຼະ ນີ້ແຫຼະ. ເອີ ຊ່ອຍກະຊ່ອຍອີກ ເພີ່ມອີກ ເລັກນ້ອຍ ຊິບໍ່ເພີ່ມບໍ່ວະ? ບໍ່ໄດ້ເພີ່ມ ເພີ່ມມັນບໍ່ຄັກເພິ່ນວ່າ. ຊື້ອາຫານການກິນມາແລ້ວພໍ ເພິ່ນວ່າ. ເອົາແມັດ 90 ເນາະ. ຈະພຸ້ນກໍໄດ້ເພີ່ມຂຶ້ນບໍ່? ໃສ່ກັນ ສ່ຳກັນໝົດບໍ່ ຫຼືໃດ? ພຸ້ນນະ ມັນຄືຕ່ຳຢູ່ກ່ອນ ເບິ່ງກ່ອນ ເຮັດແຕ່ໂຕມັນຂຸມໃຫຍ່ນີ້ກ່ອນ. ຂຸມໃຫຍ່ເຈົ້າກໍເທຄານ ເຈົ້າກໍໄດ້ຖົມຄືເກົ່າເສົາ ຄັນເຈົ້າບໍ່ເອົາ. ບໍ່ ບໍ່ໄດ້ເທຄານນະ. ເອົາເທພື້ນ. ບໍ່ ບໍ່ໄດ້ໃຫ້ເທຄານ ຂ້ອຍໃຫ້ເອົາແປ້ນຕອກລັດເດັດ ອັນນັ້ນເລີຍ ບໍ່ໄດ້ເທຄານ. ເອົາ ບໍ່ເຈົ້າເທພື້ນ ເຈົ້າໄດ້ເທຄານຫວາ? ບໍ່ ບໍ່ໃຫ້ເທ ເຮັດແບບສະບາຍໂລດ. ລວດເລີຍບໍ່? ແມ່ນ ແບບເຮົາມີແຕ່ເຮົາຕອກໄມ້ລັດ ແລ້ວກະເທລວດເລີຍ ບໍ່ຕ້ອງຄານຄີນອີກ. ເຮັດແບບສະບາຍສະບາຍ. ແມ່ນ ແບບສະບາຍ. ແບບບໍ່ໄດ້ໃຫ້ເທຄານດອກ. ປະມານຈັກສອບເຈົ້າວ່າ? ຈະໄລ່ເບິ່ງດູ. ມັນກໍຫ້ອງລະສາມສອບໝົດແຫຼະ. 12 ເນາະ ສາມ ສີ່ 12. ແຕ່ບໍ່ໄດ້ໄລ່ເທົ່າໂຕເທນີ້ນະ. ໂຕເທນີ້ກໍຊິປະມານສອງເນາະ. ປະມານ 14 ເນາະ. ຈະເອົາປູນແດງໝົດແຫຼະ. ນັ້ນແຮງ ນັ້ນແຂງ. ບໍ່ເປັນຫຍັງດອກ. ມີລາຄາມັນກໍບໍ່ລື່ນ ລື່ນກໍສີ່ຫ້າພັນນັ້ນລະຫວາ ລື່ນກໍ ເອີ ລື່ນຢູ່. ເບິ່ງນີ້ແຫຼະ ປະມານ ຄັນເອົາມາອີກກໍຊິປະມານ 14 ສອບເນາະ. ປະມານ 14 ສອບ. ແຮ່ຊາຍ ແຮ່ຊາຍກໍຊິເອົາມາເພີ່ມອີກພີ່ນ້ອງ ເພາະວ່ານັ້ນມັນບໍ່ພໍ ມັນໜ້ອຍ. ດຽວຊິຫາຖາມເບິ່ງລົດ ວ່າຊິເທໄດ້ກໍໄດ້ແຕ່ຫ້ອງໜຶ່ງ ໄດ້ຫ້ອງໜຶ່ງເນາະ. ຄັນວ່າມັນຊິໄດ້ຫັ້ນນະ ໄດ້ອີກຫ້ອງໜຶ່ງ ໄດ້ຢູ່ຫ້ອງໜຶ່ງ. ເຜີໆຈະວ່າໄດ້ສອງຫ້ອງ ຈັກວ່າລາວເປລົງຊື່ໆເດ້ນະ. ເອີ ເບິ່ງກ່ອນ ເຮັດໄປ. ນະ ເຮັດໄປແຫຼະ ເມື່ອຍກໍພັກ ໜັກກໍວາງ ເພິ່ນວ່າ. ຮ້ອນແດດຫຼາຍກໍລົງນັ່ງຢູ່ຮົ່ມ. ເຮັດເຮືອນມັນຕ້ອງເຮັດຍາມໜາວເນາະ ຂຶ້ນນັ່ງພິງແດດນຳຄັກ. ອອກມາສອງສາມມື້ຄືວ່າຮ້ອນຢູ່ເດ້ພີ່ນ້ອງເອີຍ ເດືອນ 4 ກໍໄດ້. ເອີຍ ຄິດແລ້ວເພິ່ນວ່າມະນຸດເຮົາຮ້ອນກໍວ່າຮ້ອນ ໜາວກໍວ່າໜາວເນາະພີ່ນ້ອງເອີຍ. ນີ້ໃຫ້ ຝົນກໍຊິຕົກກໍບໍ່ຕົກຈັກເທື່ອເນາະ. ຕົກແລ້ວຢູ່ບ້ານມື້ເຊົ້ານີ້ ຢູ່ບ້ານເຈົ້າ ບ້ານຂ້ອຍນີ້ຕິ ເຈົ້າວ່າໃຫ້ຮ່າຍມາໃຫ້ ຂ້ອຍລືມ. ຝົນຕົກຮ່າຍມາໃຫ້ເດີ ນ້ຳຝົນ. ເອີ ຕາມນັ້ນແຫຼະ ຄັນເຈົ້າແທກໄດ້ຈັ່ງໃດແລ້ວກໍມີແຕ່ຈົດບອກ ແທກແລ້ວກໍມາແລງຂ້ອຍຊິໂທຫາເຈົ້າດອກ. ໂດຍ ເປັນມື້ອື່ນສັ່ງ ຫຼືວ່າເຈົ້າຈົດແລ້ວກໍຖ່າຍແລ້ວກໍໃຫ້ເພິ່ນສົ່ງມາກໍໄດ້. ຂ້ອຍເບິ່ງແລ້ວ ເວລາຂ້ອຍອອກມາແລ້ວຂ້ອຍຊິມາແວ່ຊື້ເລີຍນະ ແລ້ວກໍເອົາມາເລີຍ. ເອີ ໂຕຝາມັນກໍລອງໄລ່ໃໝ່ ມັນຂາດມັນເກີນສ່ຳໃດກໍຈັ່ງວ່າກັນ ມັນບໍ່ເປະຄືຂ້ອຍເວົ້າຫັ້ນແຫຼະເນາະ. ມັນບໍ່ເປະ ມັນຕ້ອງມີເຫຼືອແຫຼະ. ແມ່ນ ມັນຕ້ອງມີ ເຫຼືອກໍບໍ່ພໍສອງຢ່າງຫັ້ນແຫຼະ. ເຫຼືອກໍຍັງໄຄ ຄັນບໍ່ພໍຕິ ມັນຊິເກມາຍາກ. ເຫຼືອກໍເຫຼືອເລັກໆນ້ອຍໆ ບໍ່ເປັນຫຍັງເນາະ. ຄັນເຫຼືອຫຼາຍກໍພໍແຮງພີ່ນ້ອງເອີຍ ເພາະວ່າຕັບໜຶ່ງ 700 ບາດພຸ້ນນະ ໄມ້ເຊລານີ້ ເພາະວ່າເຮົາຊິເອົາເປັນຝາໄມ້ເຊລາ. ແມ່ນແຫຼະ. ເອົ້າ ພີ່ນ້ອງເອີຍ ລົບກວນຊ່າງເພິ່ນຊ່ຳນີ້ແຫຼະ ເຮົາກໍຊິເມືອແຫຼະ ເພາະວ່າມັນຄ່ຳແລ້ວ ກໍຊິກັບບ້ານກ່ອນ. ລົດຈະນາເອີຍ ມາພີ້ແດ່ອີ່ຫຼ້າ. ພີ້ ປ້າ ເຈົ້າໄດ້ຟືນແດ່ນີ້ ໄດ້ທັງເຮືອນໄດ້ທັງຟືນ ເບິ່ງແດ່ນີ້. ໂອ້ໂທ້ ເຫັນບໍ່ນີ້ ໄດ້ທັງເຮືອນໄດ້ທັງຟືນ ຈຸໄຟໜຶ້ງເຂົ້າ. ເອີ ໄປກ້ານແມງແຄງມາໃຫ້ແມ່ບຸນກິນແດ່ເດີ ມື້ແລງ. ຈັກຢູ່ບໍ່ແມງແຄງ? ຮູ້ຈັກແຕ່ວ່າ ຈັກບໍ່ຕາຍ? ເຮົາຢ້ານ. ຢ້ານຫຍັງ? ຢ້ານຜີ. ເອົ້າ ເຈົ້າເຄີຍເຫັນຜີຕິ? ໂອ້ ມັນເປັນຈັ່ງໃດຜີຫະ? ຂ້ອຍເກີດມາຍັງບໍ່ເຄີຍເຫັນຜີຢູ່ ມັນເປັນຈັ່ງໃດ ບອກແດ່. ເອົ້າ ຄືຢ້ານຊັ້ນ? ເຄີຍເຫັນບໍ່? ບໍ່ຮູ້. ຮະ? ເຈົ້າຮູ້ຮັກເມຍເອົາຜູ້ໃໝ່ນະ. ຫຶ? ບໍ່ເຄີຍ ບໍ່ເຄີຍເຫັນ ຄືຢ້ານແທ້. ອ້າຍ ຊ່າງວ່າແທ້ ນີ້ຂ້ອຍໂລດຈົນເຖົ້າຍັງບໍ່ເຄີຍເຫັນຜີ. ເຂົາເຊື່ອໄດ້ຜີນະ. ຮະ? ຜີມັນເປັນຜູ້ຍິງຫຼືຜູ້ຊາຍ? ຜີມັນກໍມີຜູ້ຍິງຜູ້ຊາຍແຫຼະເນາະ. ຈັກແລ້ວ ແນວຂ້ອຍບໍ່ຮູ້ຜີເນາະ ເພາະວ່າຜູ້ໃດໄປແລ້ວກໍໄປເລີຍ ບໍ່ເຫັນກັບມາບອກຈັກຄົນ. ໂອ້ຍ ຊ່າງຢ້ານແທ້ ຢ້ານຜີວ່າຊັ້ນ. ແມ່ບຸນຢາກກິນແມງແຄງ ໃຫ້ໄປຫາກ້ານແມງແຄງ ວ່າຢ້ານຜີເວີຍ. ບໍ່ຈັກຮອດແມງແຄງ ບໍ່ຈັກບໍ່? ຮູ້ຢູ່ບໍ່ແມງແຄງ? ແມງແຄງຮູ້ ຮູ້ ນີ້ມັນຢູ່ໃນກົກຫົວ. ມື້ນີ້ເພິ່ນເປຍຜົມງາມເດ້ມື້ນີ້. ແມ່ບຸນຊິເມືອໄດ້ບັດນີ້. ໂດຍ ຊິເມືອກ່ອນ ມື້ອື່ນຊິມາກິນແມງແຄງ ລົດຈະນາຊິກ້ານແມງແຄງຖ້າມື້ແລງ ນັບເອົາ 10 ໂຕພໍ. ມາມື້ອື່ນຢ່າລືມປີ້ງໄກ່ຊິໂນ ໄກ່ຊິໂນ ຜ່ານຊິໂນ ຜ່ານປີ້ງໄກ່ຊິໂນ ບໍ່ໄດ້ມາເຊໂນພີ້ ມາບ້ານພີນພີ້. ບໍ່ໄດ້ເຂົ້າເຊໂນເດ້ພີ່ນ້ອງເອີຍ ຈາກບ້ານໄປເຊໂນກໍ 13 ຫຼັກ 3 ໂມງ ຈາກບ້ານໄປ 3 ໂມງແລ້ວຊິກັບແຫຼະພີ່ນ້ອງເອີຍ. ຝົນກໍມາຕົກ ໝາກມ່ວງຫຼົ່ນເບິດແລ້ວຈັ່ງຕົກ ແມ່ນຫຍັງເນາະ. ຜູ້ ອັນນັ້ນກໍຈັກເຮັດວິຊ່າງຜູ້ ໂອ້ຍ ເບິ່ງແດ່ ເບິ່ງໄມ້ແສ້ຕີບໍ່ນະ. ປາດ ນົນ ນົນ ມາພີ້ ມານີ້ຊິຖາມນີ້ ໄວໆ ບຸນຊິຖາມ ຮູ້ຈັກຢູ່ບໍ່ແມງແຄງນະ? ຮູ້ບໍ່? ມັນເປັນແບບໃດ? ມັນເປັນແບບໃດແມງແຄງ? ມັນເປັນສີຫຍັງ? ເປັນສີເຫຼືອງ. ເປັນສີເຫຼືອງ ໃຫຍ່ຊ່ຳໃດ? ນ້ອຍແຫຼະ. ຊ່ຳບໍ່ນີ້? ຊ່ຳບໍ່ນີ້ແມງແຄງ? ໂອ້ ແຊບບໍ່? ເຈົ້າເຄີຍກິນບໍ່? ເຄີຍ. ມັນເປັນແນວໃດ ຫວານບໍ່? ບໍ່. ມັນເປັນແນວໃດຊະ? ມັນບໍ່ໄດ້ຫວານ. ມັນເປັນແນວໃດບອກແດ່ ໄປກ້ານເດີ ບາດແລງເດີ. ເຄີຍບໍ່ໄປກ້ານແມງແຄງ? ຫຶ? ເດ້ ເອື້ອຍລົດຊິພາໄປກ້ານນີ້ ລົດນາຊິພາໄປນີ້ ລາວຈັກຕາແມງແຄງລາວວ່າ ລາວຢ້ານຜີ. ເຈົ້າເຄີຍເຫັນບໍ່ຊະຜີ? ຫຶ? ພົດເຫັນ. ພົດເຫັນ? ເຫັນນຳໃສ? ເວົ້າບໍ່ທຸທິທຸແດນ. ໂອ້ ພົດເຫັນໃນກົກ. ມັນເປັນຈັ່ງໃດ? ຫຶ? ມັນເປັນສີແດງ. ຜີເປັນສີແດງ. ເອົ້າ ບາດນີ້ ເວົ້າໄປທຸທິທຸແດນ ມີແຕ່ລົດຖີບແຫຼະສີແດງ. ຜີກໍເປັນສີແດງຄືກັນເດີ. ຊ່າງວ່າແທ້ ແມ່ນບໍ່ພົດ? ມາພີ້ ມາພີ້ເວີຍ ມາພີ້ອີ່ຫຼ້າ ມາພີ້ ຊິຖາມນີ້. ເອົາ ນັ່ງລົງລົດເຈົ້ານະ ນັ່ງບັງ. ເຈົ້າເຄີຍເຫັນຜີຊະບໍ່? ແນ່ ເດັກນ້ອຍຂີ້ຕົວະນີ້ ນີ້ເວົ້າວ່າເອື້ອຍເຄີຍເຫັນຜີວ່າຊັ້ນ. ໂອ້ຍ ມຶງຕ້ອງມາໂມ້ ມຶງເຫັນຫາ ແຕ່ວ່າບໍ່ເຫັນ. ເອົາ ບາດນີ້ ໂອ້ຍ ປະ ນີ້ແຫຼະ ນີ້ຂ້ອຍເຫັນແຕ່ຜີໂຕນີ້ແຫຼະ ມັນນອນຢູ່ນີ້. ມັນຮ້ອນນະ ມັນຮ້ອນນອນເຫົ່າແງບໆຢູ່. ໃຜຊິເມືອນຳມື້ນີ້? ມຶງບອກມຶງເຫັນໃນກົກນະຮະ ໃນກົກຫຍັງ? ໃນກົກໂຕເປັນຄຸມອັນນະຮະ. ກູຄິດວ່າເວົ້າຕົວະ ເອື້ອຍເວົ້າຕົວະນ້ອງ ນ້ອງບໍ່ເຊື່ອອີ່ຫຼີ. ຜູ້ມີແຕ່ເປຍຜົມຄືກັນເບິດເລີຍມື້ນີ້. ໃຜຊິເມືອນຳມື້ນີ້? ເມືອບໍ່? ເມືອບໍ່? ໂອ້ ເມືອບໍ່? ບໍ່ຮູ້ຄືກັນ. ເອົ້າ ເບິ່ງ ໃຫ້ຊິຖາມແມ່ ໃຫ້ເມືອບໍ່? ອັນ ນົນນີ້ໃຫ້ເມືອນຳບໍ່? ໄດ້ເມືອຢູ່ເດ້. ພົດເດ້ ເມືອບໍ່ພົດ? ຮະ? ມີແຕ່ຜູ້ຈັກ ຈັກຫາກບໍ່ເວົ້າ. ອີພົດຊິໄປ. ອ່ະ ແມ່ບຸນຊິເມືອເດີ ບັດນີ້ເດີ. ໄດ້ຍິນບໍ່? ຍົກຄິ້ວເດ້ພີ່ນ້ອງເອີຍ. ງາມບໍ່ເຮືອນນີ້? ເວົ້າໃຫ້ຟັງແດ່ ງາມຢູ່ບໍ່ເຮືອນນີ້? ງາມ ງາມ. ຟັງແມ່ບຸນຊິຖາມ ເຈົ້າມັກຫຼັງເຮືອນສີຫຍັງ? ສີແດງ. ມັກສີແດງ. ອັນນີ້ກໍຈັ່ງວ່າຄົນ ອັນນີ້ນະບໍ່ຈັກ. ເອື້ອຍໂລນາມັກສີຊົມພູ. ເອື້ອຍໂລນາມັກສີຊົມພູ. ໂອ້ ມັກສີມ່ວງ. ເອົ້າ ບາດນີ້ຕົກລົງຊິເອົາສີໃດບາດນີ້? ມັກຄົນລະລາຍບາດນີ້. ຜູ້ນີ້ມັກສີຊົມພູ ສີມ່ວງ ຜູ້ນີ້ມັກສີຊົມພູ ຜູ້ນີ້ມັກສີແດງ. ງາມບໍ່ສີແດງ? ງາມ. ເອີ ເອື້ອຍນາງາມ. ຊົມພູ ໂຄດງາມສະຫງວກ. ຊ່າງເປັນ ຕ້ອງເວົ້າເປັນແທ້ປາກໜ້ອຍໆນີ້. ໄປຊະ ແມ່ບຸນຊິເມືອແລ້ວ. ໄປອີ່ຫຼ້າ ສະບາຍດີປ້າລຸງລູກ ສະບາຍດີ. ເອົາ ຖ່າຍຮູບເດີ ພີ່ນ້ອງເອີຍ. ສຳລັບຄລິບນີ້ກໍຊິປະມານນີ້ເນາະ ເພາະວ່າທາງເຮົາກໍໄດ້ຄຸຍກັບທາງຊ່າງເພິ່ນ ໃຫ້ເພິ່ນແທກເພິ່ນຫຍັງແລ້ວ ເຮົາຈັ່ງຊິຊື້ມາເນາະ. ຕອນນີ້ເພິ່ນກຳລັງຊິຂຶ້ນຕັດອັນໄມ້ຂ້າວລົງ ພີ່ນ້ອງເອີຍ ເພາະວ່າເພິ່ນຂຶ້ນຂ້າວສຳເລັດເສັດສິ້ນແລ້ວ ພີ່ນ້ອງເອີຍ. ເຕີຄັກເດີບາດນີ້ ພີ່ນ້ອງເນາະ. ຈັ່ງໃດສຳລັບຄລິບນີ້ກໍຂອບຄຸນຜູ້ໃຫຍ່ທຸກທ່ານທີ່ໄວ້ວາງໃຈເດີ ໃຫ້ເປັນສະພານບຸນໃຫ້. ຂອບຄຸນ ຂອບຄຸນເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ລາພະຈາກກ່ອນ ພີ່ນ້ອງ ພໍ້ກັນມື້ໜ້າ. ມື້ນີ້ສຳບາຍດີ.